ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່. ມື້ນີ້ມາສວຍໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າ ຂໍໂທດຂໍອະໄພນຳ ເພາະວ່າມື້ຄືນນີ້ຄົ້ນຄວ້າແລ້ວກໍກັງວົນໃຈນຳຢູເຄຣນນີ້ຫຼາຍເນາະ. ກັງວົນໃຈນຳຢູເຄຣນນີ້ຫຼາຍ ເປັນຫ່ວງວ່າຊັ້ນໄປ ເຫັນໃຈວ່າຊັ້ນໄປ. ຂ້າພະເຈົ້ານີ້ເປັນຄົນເຫັນໃຈ ເພາະວ່າປະເທດທີ່ປະຊາທິປະໄຕເນາະ. ເພງຊາດນີ້ກໍໂຈະໄວ້ກ່ອນເດີ ເພາະທອດມື້ນີ້ ເພາະວ່າເຮົາມາຊ້າ ມັນຊິຂາດເນື້ອຫາສາລະເນາະ. ເອົາເພງເອົາໄວ້ມື້ອື່ນຊະເດີ ຂໍໂທດນຳເດີ ເອົາໄວ້ມື້ອື່ນເນາະ ຍົກເວັ້ນມື້ນີ້ເນາະ. ແລ້ວຢາກເຂົ້າໃນປະເດັນເລີຍມື້ນີ້ນະ ປະເດັນທີ່ວ່າ ຜະເດັດການປູຕິນໄດ້ທ່າ ຍ້ອນໂດນັລ ທຣຳເປີດຫາທາງລົງໃຫ້. ໂດນັລ ທຣຳນີ້ຢາກໃຫ້ສົງຄາມນີ້ຈົບໄປຢູ່ໃນຢູເຄຣນນີ້ ໃນຢູໂຣບນີ້ ມັນຢຸດຕິໄປ ເພາະວ່າເປົ້າໝາຍໂດນັລ ທຣຳນັ້ນ ຫັນມາທາງເອເຊຍ ຟ້າວຢາກມາເອເຊຍ ຢາກມີບົດບາດທາງເອເຊຍ ຢາກຊ່ອຍຍີ່ປຸ່ນ ຢາກຊ່ອຍເກົາຫຼີໃຕ້ ຢາກຊ່ອຍຟີລິບປິນ ຢາກປົກປ້ອງໄຕ້ຫວັນ ຂາຍອາວຸດໃຫ້ໄຕ້ຫວັນ ແລະ ຢາກຕໍ່ສູ້ກັບຈີນ. ອັນນີ້ເປັນແຜນການຂອງໂດນັລ ທຣຳຄັ້ງທຳອິດຢູ່ແລ້ວນະ. ອັນນີ້ເຮົາກໍເຫັນ ຂ້າພະເຈົ້ານີ້ມັກວ່າໃຫ້ເຂົາເຈົ້າເລືອກໂດນັລ ທຣຳນີ້ ກໍຍ້ອນວ່າແຜນການຕໍ່ສູ້ກັບຈີນນີ້ ຈະດີຫຼືຈະຮ້າຍກັບອາເມລິກາແນວໃດ ຂ້າພະເຈົ້າວ່າປະຊາຊົນອາເມລິກາເຂົາເຈົ້າບໍ່ຕ້ອງຫ່ວງເຂົາເຈົ້າດອກ. ເຂົາເຈົ້າມີຄວາມສາມາດ ເຂົາເຈົ້າສາມາດເລືອກໄດ້ 4 ປີເຂົາເຈົ້າເລືອກໄດ້ເທື່ອໜຶ່ງ. ແຕ່ວ່າສຳລັບໂດນັລ ທຣຳວາງແຜນດຽວນີ້ ເຈລະຈາລັບຫຼັງຂອງຢູເຄຣນນີ້ ແລ້ວລະມາບີບໃຫ້ຢູເຄຣນນີ້ຍອມຮັບຫັ້ນນະ ສົ່ງຜູ້ນຳສູງສຸດດ້ານການທະຫານນີ້ໄປກຸງຄຽບ ມື້ກ່ອນໆນັ້ນ ສອງມື້ກ່ອນນັ້ນ. ຂ້າພະເຈົ້ານີ້ກໍບໍ່ດີໃຈຢູ່ແລ້ວ ໃນໃຈນີ້ບໍ່ດີໃຈ ແຕ່ສຸດທ້າຍມັນກໍອອກມາເປັນແບບນີ້ອີ່ຫຼີ. ຄັ້ງທີສີ່ແລ້ວທີ່ຂ້າພະເຈົ້າເສຍໃຈໄປເສຍໃຈມານີ້ນະ ແຕ່ຄັ້ງນີ້ເສຍໃຈແຮງ ເສຍໃຈແຮງຫຼາຍກວ່າທຸກຄັ້ງ. ບໍ່ເຂົ້າໃຈໂດນັລ ທຣຳ ບໍ່ເຂົ້າໃຈຄອບຄົວຂອງໂດນັລ ທຣຳ ບໍ່ເຂົ້າໃຈເມລາເນຍ ບໍ່ເຂົ້າໃຈລູກເຂີຍຂອງໂດນັລ ທຣຳ ບໍ່ເຂົ້າໃຈເພື່ອນຂອງໂດນັລ ທຣຳ ວິດກອບ. ແລ້ວກໍໄດ້ຍິນຂ່າວວ່າວິດກອບລາອອກແລ້ວ ລາອອກຈາກການເປັນຄົນເຈລະຈານີ້ນະ. ລຸງກໍຮັກປະເທດຢູເຄຣນ ຮັກຄົນຢູເຄຣນ ເຫັນໃຈຄົນຢູເຄຣນ. ລຸງກຽດຊັງບັກປູຕິນຂຶ້ນພັນເທົ່າ ຮ້ອຍເທົ່າ ໝື່ນເທົ່າ. ຖ້າວ່າເຂົາເອົາຄົນອາຍຸ 70 ໄປເປັນທະຫານໃຫ້ເຂົານັ້ນ ຄົນຕ່າງຊາດນີ້ ລຸງໄປແລ້ວ. ແຕ່ເງື່ອນໄຂຂອງເຂົາ ເຂົາບໍ່ເອົາ. ລຸງຂຽນໜັງສືໄປຖາມເຂົາ ເຂົາບໍ່ເອົາ. ເຂົາເອົາຕັ້ງແຕ່ຄົນ 24 ປີຂຶ້ນເມືອຫາ 55 ປີ. ສູງສຸດເຂົາເອົາເທົ່ານັ້ນ ເຂົາບໍ່ເອົາຄົນແກ່. ດັ່ງນັ້ນລຸງກະໃຫ້ເອົາໃຈ ເອົາຄວາມຄິດເປັນປາກເປັນສຽງ ເອົາຂ່າວເອົາຄາວນີ້ມາປ້ອນ. ນີ້ ທີ່ລຸງເຫັນໃຈຫຼາຍເນາະ ເຂົ້າໃຈປະເທດຢູເຄຣນຫຼາຍ. ຖ້າຍັງບໍ່ເຫັນໄດ້ກິ່ນອາຍຄອມມິວນິດແບບລາວ ພາກອີສານເຂົາຊິຢູ່ນຳບໍ່? ຖ້າລາວປ່ຽນເປັນປະຊາທິປະໄຕທີ່ແທ້ຈິງ. ກະບາງຄົນກະຊິໜີໄປຢູ່ລາວຫັ້ນແມ່ນແທ້ ຄັນເປັນປະຊາທິປະໄຕນະ ແມ່ນ ຄັນລາວເປັນປະຊາທິປະໄຕໃດ໋. ບຸນຍໍເວົ້າວ່າ ເຈົ້າຍິງໄອໂກະເຂົ້າມາລາວຄັ້ງນີ້ ອາດຈະເຮັດໃຫ້ລາວຕົກໃຈ ເພາະບໍ່ເຫັນພະມະ ອາດຈະເຮັດໃຫ້ເພິ່ນຕົກໃຈເນາະ ເພາະບໍ່ເຫັນພະມະຫາກະສັດລາວ ບໍ່ເຫັນລາຊະວົງລາວໃນລາຊະວັງຫຼວງພະບາງ. ແມ່ນ ອັນນີ້ຕົກໃຈແນ່ນອນ ເຂົາກໍຮູ້ຈັກຢູ່ແລ້ວ ແຕ່ວ່າມາເພື່ອຄອນເຟີມ ມາເພື່ອເບິ່ງກັບຕາ. ເນາະ ດຽວນີ້ເຮົາຈະມາວິເຄາະວ່າ ນາຍປູຕິນໄດ້ໃຈ ອາດຈະເປັນກົນລວງໃຫ້ນາຍປູຕິນນີ້ຢຸດຍິງກໍໄດ້. ຍັງຄິດທາງດີຢູ່ເດ້. ແຕ່ແນວໃດຂ້າພະເຈົ້າກໍຍັງເສຍໃຈໃຫ້ໂດນັລ ທຣຳຢູ່. ຄືນນີ້ເສຍໃຈ ແນມເຫັນໜ້າໂດນັລ ທຣຳແລ້ວຄຽດລາວດຽວນີ້ນະ. ລຸງຄຽດໂດນັລ ທຣຳເດີ, ຄຽດອີນາຍເມລານີກັບຄຽດຕາໂດນັລ ທຣຳ, ຊິບໍ່ກິນເຂົ້າກັບລາວດອກ. ເສຍໃຈໃຫ້ລາວ. ແມ່ນ ພະເຈົ້າແຜ່ນດິນຍີ່ປຸ່ນເພິ່ນບອກກັນພໍແຮງແລ້ວ ເພິ່ນຮູ້ແລ້ວ. ແຕ່ເຂົາຊິເຂົ້າມາປະເທດລາວ, ເຂົາຈະມາປ່ຽນແປງປະເທດລາວຍີ່ປຸ່ນນີ້ນະ ດ້ວຍວິທີການໃດການໜຶ່ງ, ດ້ວຍດິບໂລມາຊີແບບໃດແບບໜຶ່ງ ໃຫ້ເປັນປະຊາທິປະໄຕ. ເຂົາຈະໃຫ້ລາວເປັນປະຊາທິປະໄຕເດີ, ແຕ່ລຸງບໍ່ເວົ້າກວ້າງໄປກວ່ານັ້ນ, ເວົ້າສ່ຳນີ້. ແລ້ວຄົນລາວໃຫ້ຮີບເຂົ້າໃຈຄວາມຈິງຊະ, ເອົາຄວາມຍຸຕິທຳຊະ. ເລີ່ມຕົ້ນລາວກັບລາວຕ້ອງຮັກກັນ, ລາວກັບລາວຕ້ອງເຂົ້າໃຈກັນ, ຕ້ອງເອົາຄວາມຖືກຕ້ອງ, ເອົາຄວາມຍຸຕິທຳມາປົກຄອງກັນເດີ ຄົນລາວເດີ. ຜູ້ທີ່ຢູ່ໃນອຳນາດກໍໃຫ້ເຊົາຕາຫູໜວກຕາບອດຊະ, ເຊົາຊະເອົາລັດທິອຸບາດມາຄອງເມືອງຫັ້ນນະ, ທີ່ໂຕເອງບໍ່ໄດ້ເຮັດບໍ່ໄດ້ສ້າງຫັ້ນນະ, ໄປເອົາລັດທິຂອງເຂົາທີ່ເຂົາຄິດມານັ້ນ. ເອົາຄວາມ ດຣ. ຄຳເຜີຍ ປານມາໄລທອງ ມາປົກຄອງປະເທດເດີ. ສຳລັບລາວເນາະ. ແລ້ວກໍຂ້າພະເຈົ້າກໍຂໍໃຫ້ດວງວິນຍານບັນພະບຸລຸດມາດົນບັນດານຈິດໃຈໃຫ້ພວກລາວແດງນັ້ນປ່ຽນໃຈ. ນະ ເອົາ ເວົ້າເລື່ອງຢູເຄຣນນີ້ ເວົ້າເລື່ອງຢູເຄຣນນີ້ ຂ້າພະເຈົ້າບອກເລີຍວ່າ ເຊເລັນສກີບໍ່ຍອມ. ຕາມຂ້າພະເຈົ້າເບິ່ງພາສາກາຍ ເບິ່ງພາສາໃຈລາວ, ແຕ່ລາວຈະບໍ່ຕອບໂຕ້, ລາວຈະບໍ່ເວົ້າວ່າບໍ່. ລາວຈະບໍ່ເວົ້າວ່າບໍ່ ບໍ່ດຽວນີ້ໂລດ. ລາວຈະບອກວ່າ ຂໍສຶກສາເບິ່ງກ່ອນ, ຂໍໄປປຶກສາ, ຂໍໄປເຮັດເຣເຟຣັນດອມກັບປະຊາຊົນຢູເຄຣນກ່ອນ. ໂດນັລ ທຣຳບອກ ພາຍໃນວັນພະຫັດນີ້ຕ້ອງຮັບ, ຕ້ອງເຊັນ, ຕ້ອງຢຸດ, ຕ້ອງເຮັດ. ພີ່ນ້ອງຄິດວ່າ ເຊເລັນສກີຈະເຊັນບໍ່? ຈະຍອມບໍ່? ນິຊາຕາວ່າຍັງໄງ? ຖາມວ່າ ເຊເລັນສກີຈະຍອມເຊັນ, ຈະຍອມຍົກດິນແດນໃຫ້ຢູເຄຣນບໍ່? ໃຫ້ຣັດເຊຍບໍ່? ຈະຍອມ ເຂົາຮ້ອງວ່າ ຍອມຈຳນົນບໍ່? ແປວ່າສັນຍານີ້ຍອມຈຳນົນໄດ້. ໜຶ່ງ ທະຫານໃຫ້ຢຸດລົງ, ບໍ່ໃຫ້ມີຕ່າງປະເທດເຂົ້າມາພົວພັນໃຜກໍບໍ່ໄດ້, ຕ້ອງຢູ່ໃນເງື່ອນໄຂຂອງຣັດເຊຍເບິດ. ແລ້ວດິນແດນແຫ່ງນັ້ນ ຣັດເຊຍເອົາເງິນຂາຍບໍ່ແຮ່ນັ້ນໄປປົວແປງປະເທດສົງຄາມຂອງໂຕເອງ. ຢູເຄຣນນະບໍ່ໄດ້ຫຍັງ, ບໍ່ໄດ້ຫຍັງ. ເສຍປຽບກໍເສຍປຽບ, ຕາຍກໍຕາຍ, ເຈັບກໍເຈັບ, ປວດກໍປວດ. ຄະກິນເຂົ້າບໍ? ຢາກຂຽນ ຄະກິນເຂົ້າ, ຂອບໃຈຫຼາຍໆ. ອ້າວ ຂ້າພະເຈົ້າວ່າບໍ່ຍອມ, ບໍ່ຍອມ. ແລ້ວເຊເລັນສກີກັບອາເມລິການີ້ຈະແຕກຫັກບໍ? ແຕກຫັກ. ຂ້າພະເຈົ້າວ່າແຕກຫັກ. ເຊເລັນສກີຫັນຫຼັງໃຫ້ອາເມລິກາ ແລ້ວອາເມລິກາຈະເສຍປຽບ, ຢູໂຣບຈະຢຽບເຂົ້າມາ, ອັງກິດ, ເຢຍລະມັນ, ໂປແລນ, ຝຣັ່ງເສດ ຈະລຸກຂຶ້ນມາ ແລະ ຈະຫັນຫຼັງໃຫ້ອາເມລິກາຄືກັນ ພວກນີ້ນະ. ແລະ ໂດນັລ ທຣຳ ຊິເຮັດແບບໃດ ຄັນເປັນແບບນັ້ນ? ແນະ ອັນນີ້ຂ້າພະເຈົ້າວ່າ ເຊເລັນສກີຊິເຮັດແບບໃດທີ່ວ່າບໍ່ຍອມ ແລະ ຊິບໍ່ໃຫ້ຜິດກັນຫັ້ນນະ. ມີແຕ່ວ່າໄປປະເທດຢູເຄຣນກັບໄປຫາອາເມລິການີ້ກໍບໍ່ເຊັນ, ແລ້ວກໍບອກວ່າຂໍກັບຄືນໄປຖາມປະຊາຊົນກ່ອນ. ຖ້າແມ່ນຂ້າພະເຈົ້າເປັນເຊເລັນສກີໃດ໋ ຂໍກັບຄືນໄປຖາມປະຊາຊົນຢູເຄຣນກ່ອນ. ເພາະວ່າຂ້າພະເຈົ້າບໍ່ມີຄວາມສາມາດທີ່ຈະເອົາແຜ່ນດິນຍົກໃຫ້ຜູ້ອື່ນ. ຖ້າທະຫານບໍ່ເອົານຳ, ຖ້າປະຊາຊົນບໍ່ເອົານຳ, ຖ້າສະພາບໍ່ເອົານຳ, ຂ້າພະເຈົ້າກໍເຮັດຫຍັງບໍ່ໄດ້, ເພາະຂ້າພະເຈົ້າບໍ່ແມ່ນຜະເດັດການ. ດັ່ງນັ້ນ ຂໍກັບຄືນໄປຖາມສະພາກ່ອນ. ເຖິງແມ່ນຂ້າພະເຈົ້າຢຸດ, ປະຊາຊົນບໍ່ຢຸດ, ຂ້າພະເຈົ້າກໍເຮັດຫຍັງບໍ່ໄດ້. ອັນນີ້ ຖ້າແມ່ນຂ້າພະເຈົ້າເປັນເຊເລັນສກີນະ. ແລະ ພີ່ນ້ອງເຮົາເດ ຄິດວ່າແນວໃດ? ແລະ ເປັນຫຍັງໂດນັລ ທຣຳ ຈຶ່ງເຮັດແບບນີ້? ຂ້າພະເຈົ້າພໍເຂົ້າໃຈໄດ້ 10% ໃຫ້ເຫດຜົນທຣຳ 10% ເທົ່ານັ້ນ. ຂ້າພະເຈົ້າຄິດວ່າໂດນັລ ທຣຳ ນີ້ວາງແຜນໝາກຂອງລາວນີ້ນະ ຊິໃຫ້ຣັດເຊຍຕົກແຫ້ວນີ້ນະ ສູດດ້າມໃຫ້ກິນກ່ອນ. ດ້າມທີ່ວ່າໃຫ້ກິນນັ້ນກໍແມ່ນລູຮັນ, ດອນບັສ, ຊາໂປຣິ ແຖວນັ້ນແຫຼະ ສູດໄປ ໃຫ້ກິນກ່ອນ. ເອົາ ກິນ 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 ເອົາໂລດ ກິນໂລດ ເອົາໂລດ ໃຫ້ເຈົ້າເອົາ. ຂົ່ມຫົວລັດຢູເຄຣນໄວ້ກ່ອນ ບໍ່ໃຫ້ປາກ ບໍ່ໃຫ້ປາກ. ເອົາແຜນນີ້ກ່ອນ ໃຫ້ມັນຢຸດສົງຄາມກ່ອນ. ເອົາ 10% ທີ່ຂ້າພະເຈົ້າສົງໄສເດີນີ້ເດີ. ສະບາຍດີຍາລຸງໂພ ສະບາຍດີທຸກທ່ານເນາະ. ໃຫ້ຢຸດກ່ອນ ສົງຄາມຢຸດໄປປຶບ ທະຫານຣັດເຊຍກັບປະເທດ ກັບປະເທດໄປ ບໍ່ຢາກມາລົບແລ້ວ ພວກຂາຫັກແຂ້ງຂາດກັບໄປ. ແລ້ວບັນຫານີ້ມັນຊິຮ້ອນຂຶ້ນຢູ່ໃນຣັດເຊຍເອງ. ເຂົາຈະບໍ່ໄດ້ຊື່ນຊົມນຳທີ່ວ່າຍຶດນີ້ໄດ້ດອກ ເພາະບັນຫາຢູ່ໃນເຂດສີ່ແຄວ້ນນີ້ ເຂົາກໍກຽດຊັງຣັດເຊຍແລ້ວ ດຽວນີ້ນະ ເຂົາເລີ່ມກຽດຊັງແລ້ວ. ເພາະວ່າຜູ້ນຳຂອງແຄວ້ນໂດນັນ ລູຮັນນັ້ນຕາຍເບິດແລ້ວເດ້ ທະຫານກໍຕາຍ ປະຊາຊົນເຂົາກໍຕາຍຫຼາຍ ເກືອບເບິດ. ຄົນທີ່ຊາວໜຸ່ມຂອງແຄວ້ນນັ້ນນະ ຕາຍເກືອບເບິດ. ແລະ ເຂົາຈະບໍ່ເອົາປູຕິນນີ້ນະ. ບັນຫາຂອງຣັດເຊຍຈະລຸກຂຶ້ນມາ. ອັນນີ້ 10% ທີ່ຂ້າພະເຈົ້າສົງໄສເດີນີ້ເດີ. ຂໍເປີດເຜີຍຂໍ້ຂ້າພະເຈົ້າສົງໄສກ່ອນ. ແລ້ວບັນຫາໃນຣັດເຊຍຈະລຸກລາມໄປທົ່ວປະເທດ ຈະແຕກແຍກກັນ ເນື່ອງຈາກວ່າມີຄົນລົ້ມຄົນຕາຍຫຼວງຫຼາຍໄພມາກ. ໃນເວລາທີ່ຢຸດສົງຄາມນີ້ ໃນເວລາທີ່ກຳລັງຈະແກ້ໄຂບັນຫານີ້ 6 ເດືອນ 7 ເດືອນ ຢູເຄຣນມີເວລາກໍ່ສ້າງທະຫານ ມີເວລາຂົນອາວຸດ ມີເວລາສ້າງຄົນ ມີເວລາໃຫ້ຄົນກັບຄືນມາປະເທດ. ອັນ 10% ທີ່ລຸງເວົ້ານີ້ແຫຼະ ທຣຳສົງໄສຄືແບບນີ້ ສົງໄສຊຸກໃຫ້ຣັດເຊຍນີ້ຕິດແຫ້ວຕິດກັບດັກ ເພາະວ່າໃນເຂດນັ້ນບໍ່ມີທະຫານຣັດເຊຍເຂົ້າມາ. ລຸງໂພວ່າທຣຳເປັນອອກເດຍ ຂ້າພະເຈົ້າກໍຍັງຄິດໂປຊິຕິບຢູ່. ສອງ ແຜນນີ້ເຮັດໃຫ້ຢູໂຣບນີ້ລຸກຂຶ້ນມາປົກປ້ອງຢູໂຣບເອງ ແລ້ວກໍເອົາການທະຫານເອງ ໃຫ້ຄົນຝຣັ່ງເສດ ໃຫ້ຄົນເຢຍລະມັນນີ້ ທີ່ວ່າຢາກໃຫ້ຕັ້ງແຕ່ອາເມລິກາເຮັດເສິກເພື່ອໂຕເອງຫັ້ນນະ ໄດ້ເຮັດເອງ ໄດ້ລຸກຂຶ້ນມາເອງ. ຝຣັ່ງກໍຕ້ອງທຸ່ມເທ ອັງກິດກໍຕ້ອງທຸ່ມເທ ເຢຍລະມັນກໍຕ້ອງທຸ່ມເທ. ເປັນແຜນການຂອງໂດນັລ ທຣຳ ແບບນີ້ ສູດດ້າມ. ສຸດທ້າຍແລ້ວໂດນັລ ທຣຳ ກໍບໍ່ໄດ້ຖອນທະຫານອອກຈາກຢູໂຣບ ເພາະວ່າທະຫານເຂົ້າໄປຢູໂຣບຢູ່ແລ້ວ. ສຸດທ້າຍແລ້ວໂດນັລ ທຣຳ ກໍສັ່ງທະຫານອາເມລິກາໃນນາໂຕນີ້ ຍຶດຢູເຄຣນ. ອັນນີ້ 10% ທີ່ຂ້າພະເຈົ້າໃຫ້ໂດນັລ ທຣຳ ແລ້ວກໍລົງທຶນສ້າງສາຢູເຄຣນຂຶ້ນມາ ເຂົ້າໄປກຳກັບເອົາທະຫານທີ່ຕ້ອງການ ທີ່ມາກຣົງຢາກເອົາທະຫານເຂົ້າ ອັງກິດຢາກເອົາທະຫານເຂົ້າ ເຢຍລະມັນຢາກເອົາເຂົ້າ ອີຕາລີກໍຊິເຂົ້າ ຫຼາຍປະເທດຊິເອົາເຂົ້າ. ດັ່ງນັ້ນ ເຂົາຈະຍຶດເມືອງອີ່ຫຍັງ ເມືອງກາລີນິນກຣາດບໍ? ເຂົາຈະຍຶດເມືອງກາລີນິນກຣາດນີ້ ບໍ່ໃຫ້ຣັດເຊຍມາອີກ. ຊິເກີດສົງຄາມຫຍັງກໍຢ່າ ແຕ່ວ່າຣັດເຊຍແຕກໄປແລ້ວ ເຂົາຈັ່ງຍຶດ. ຣັດເຊຍຜິດກັນແລ້ວ ປູຕິນຢູ່ບໍ່ໄດ້ ຄັນຢຸດສົງຄາມແລ້ວນະ. ອັນນີ້ 10% ທີ່ຂ້າພະເຈົ້າສົງໄສ. ພີ່ນ້ອງຂັດແຍ່ງຢູ່ບ່ອນໃດກໍຂຽນຂຶ້ນມາເດີ.